ສະບາຍດີທ່ານຜູ້ຊົມ ໂອກາດນີ້ຈະ ຄະແນນ 1-2. ຄະແນນ ຄະແນນ 3-1. ຄະແນນ 4-2. ຄະແນນ 4-2. ຄະແນນ 5-2. ຄະແນນ 3-5. 5-3 5-3. ຄະແນນ 6-3 3-6. ຄະແນນ 7-3. ຄະແນນ 7-3 ສະມາຄົມໄດ້ເຈັດແລ້ວ. ຄະແນນ 8-3. ຄະແນນ ຄະແນນ 8-4. ອອກ ຄະແນນ 5-8. ຄະແນນຕາມ 5-8. ຄະແນນ ຄະແນນ ດີຊາເດີ ທີມເຢຍໂມບາຍ ປະທະກັບທີມສະມາຄົມ ຄະແນນ ຊາຢີ. ຄະແນນ ທີມຍາໂມບາຍຕາມເນາະ ບໍ່ແມ່ນ ຂໍອະໄພ. ຄະແນນ 7 ຕໍ່ 10. ຄະແນນ 11 ຕໍ່ 7. 11 ຕໍ່ 7. ເຕະດີ ເຕະດີ. ຄະແນນ 8 ຕໍ່ 11 ຕາມ 3 ແຕ້ມ. ໂອ້ ບລັອກດີ ບລັອກດີ. ຄະແນນ 11 ຕໍ່ 9. ຄະແນນນຳ 2 ແຕ້ມເດີ. ຄະແນນ 10 ຕໍ່ 11. ຕາມກັນຕິດແທ້ ຕິດໆ. ຄະແນນ 12 ຕໍ່ 10. ສູສີ ສູສີ ຄະແນນສູສີ. ໂອ້ ຄະແນນ 13 ນຳ 3 ແຕ້ມ. ຄະແນນ 10 ຕໍ່ 13. ໂອ້ ແກ້ໄຂດີ ແກ້ໄຂດີ. ຄະແນນ 14 ຕໍ່ 10. ເສີບເສຍ. ຄະແນນ 11 ຕໍ່ 14. ໂອ້ ເຕະດີ ເຕະດີ. ຄະແນນ 15 ຕໍ່ 17 ທີມສະມາຄົມນຳໄປ. ເສີບເສຍ 12 ຕໍ່ 15. ໂອ້ ຝັງໄປເລີຍເນາະ ເຕະດີ. ຄະແນນ 16 ນຳ ຄະແນນນຳ 16 ຕໍ່ 12 ທີມສະມາຄົມນຳ 4 ແຕ້ມ. ເບິ່ງແດ່ວ່າທີມຢາໂມບາຍຊິແກ້ເກມໄດ້ແນວໃດເນາະ. ໂອ້ ເຕະດີ ເຕະດີ. ຄະແນນ 13 ຕໍ່ 16 ຕາມ 3 ແຕ້ມ. ເສີບ ສີບດີ ເສີບດີ. ຄະແນນ 16 ຕໍ່ 14 ເນາະ. ຕາມກັນມາຕິດໆ ເລື້ອຍໆ. 64 ເຈົ້າ. ໂອ້ ເຕະດີ ເຕະດີ. ຄະແນນ 15 16. ຄະແນນ 16 ຕໍ່ 15. ແກ້ໄຂດີ ແກ້ໄຂດີ. ຄະແນນ 17 ຕໍ່ 15. ໂອ້ ແກ້ໄຂດີ. ຄະແນນ 16 ຕໍ່ 17 ຕາມແຕ້ມດຽວ. ໂອ້ຍ ເສີບເສຍ ເສີບເສຍ. ຄະແນນ 18 ຕໍ່ 16 ຕາມ 2 ແຕ້ມ. ໂອ້ ແກ້ໄຂດີ ແກ້ໄຂດີ. ຕີຫົວແກ້ໄຂດີ. ຄະແນນ 17 ຕໍ່ 18. ຕາມກັນຕິດໆ. ໂອ້ ຄະແນນເທົ່າ ຄະແນນເທົ່າ. ທີມເຢຍໂມບາຍຖືວ່າແກ້ໄຂໄດ້ດີເນາະ. ສາມາດບຸກມາໄດ້ເທົ່າແລ້ວເດີ ບາດນີ້ເດີ. ລອງເບິ່ງວ່າທີມໃດທີ່ເປັນທີມຊະນະເນາະ. 18 ເທົ່າແລ້ວເຈົ້າ. ໂອ້ ເຕະດີ ເຕະດີ. ຄະແນນ 18 ຕໍ່ 19. ເຕະດີ ເຕະດີ. ຂຶ້ນທຳ ຂຶ້ນທຳ. ຂຶ້ນທຳກ່ອນເດີ ທີມນີ້ເດີ. ຄະແນນສະມາຄົມໄດ້ 20 ແລ້ວ ເຢຍໂມບາຍໄດ້ 18. ຖືວ່າທີມນີ້ສະມາຄົມຊະນະໄປເນາະ ໃນເຊັດທີໜຶ່ງ. ສືບຕໍ່ເຊັດສອງເດີນີ້ເດີ. ເຊັດເມື່ອກີ້ນີ້ສະມາຄົມຊະນະໄປເນາະ ເຊັດທີໜຶ່ງເນາະ. ລອງເບິ່ງເຊັດສອງວ່າທີມເຢຍໂມບາຍຈະແກ້ເກມໄດ້ຫຼືບໍ່. ຄະແນນ 0-1. ແກ້ໄຂດີ ແກ້ໄຂດີ. ຢູ່ທີ່ກຳມະການເດີ ການຕັດສິນທຸກຢ່າງຢູ່ທີ່ກຳມະການເດີ. ໜຶ່ງ ທີມສະມາຄົມໄດ້ສອງເນາະ. ຄະແນນ 3-1 ທີມສະມາຄົມນຳໄປ 3 ແຕ້ມ 3 ຕໍ່ 1 ແຕ້ມແລ້ວເດີ. ຄະແນນ 1-3. ຄະແນນ 4-1. ໂອ້ ແກ້ໄຂດີເນາະ ທີມຢາມະໄບ. ຖືວ່າທີມຢາມະໄບປ່ຽນໂຕເນາະ ປ່ຽນໂຕຊົງ. ເດ້ ໂອ້ ເສີບເສຍ. ຄະແນນ 2 ຕໍ່ເທົ່າໃດກີ້ເນາະ? ຄະແນນ 2-4 ນຳ 2 ແຕ້ມ. ເຕະເສຍ ເຕະເສຍ. ຄະແນນນະ ຕາມ ຄະແນນ 4-3. ຢູ່ທີ່ກຳມະການເດີ. ຄະແນນ 4 ເທົ່າ. ເສີບດີ ເສີບດີ. ຄະແນນ ກຳມະການ 4-5. ຄະແນນ 6-4. ເສີບອອກແລ້ວເນາະ ຄະແນນ 5-6. 5-6 ເສຍແລ້ວ 3 ຄະແນນ. ເສີບເສຍແລ້ວເນາະ ທີມສະມາຄົມເສີບເສຍແລ້ວບາດນີ້ນະ. ຄະແນນ 7-5 ນະ ນຳ 2 ແຕ້ມ. ຄະແນນຕາມ 5-8. ຄະແນນ 7-8. ຄະແນນ 9-8. ເຕະດີ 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 ງາມ ງາມ. 10 ຕໍ່ 9 ຄະແນນຕາມ 9 ຕໍ່ 10. ເອົາ ກຽມ. ໂອ້ ເຕະດີ ເຕະດີ ແກ້ໄຂດີ ແກ້ໄຂດີ. ຄະແນນ 11 ຕໍ່ 9. ຄະແນນ 9 ຕໍ່ 12. ຄະແນນ 13 ຕໍ່ 9. ຄະແນນ 14. ຄະແນນ 9 ຕໍ່ 14 ເດີ. ຮັບເສຍ. ຄະແນນ 14 ຕໍ່ 10. ຄະແນນ 15 ຕໍ່ 10. 10 15 ເອີ ບັດນີ້ນະ ຕົວລອຍ. ເດີ ອັດເດີ ອັດ ອັດ ອັດ. ໂອ້ ເຕະອອກ ເຕະອອກ. ຄະແນນ 14 ຕໍ່ 10 14 ເສຍຄະແນນເດີ ເສຍຄະແນນເດີ. ຄະແນນ 14 ຕໍ່ 19. ເຊົາ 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 ເຊົາ. ຖ້າວ່າຢຽວໂມບາຍຊະນະເກມນີ້ ຖືວ່າສະເໝີກັນໄປເນາະ. ລອງເບິ່ງເກມທີສອງເນາະ. ເອີຍ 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 ເກັ່ງຫຼາຍ ເກັ່ງຫຼາຍ. ຄະແນນຂຶ້ນທຳແລ້ວເດີ ລູກດຽວ ລູກດຽວ ລູກດຽວເກມ. ຖ້າວ່າຢຽວໂມບາຍສະເໝີເກມນີ້ ຖືວ່າເປັນເກມທີສອງເນາະ ແລະ ເກມທີໜຶ່ງນັ້ນລະເປັນສະມາຄົມຊະນະໄປເນາະ ຖືວ່າສະເໝີກັນໄປ. ແລະ ເບິ່ງເກມທີ 100,000 ລະ ຄືຢາກປົງເຫຼືອ ຊິຫາຍເຫຼືອ 100,000 ເດ ກະຊິເຈຍລົງ.